ພີ່ນ້ອງ ຊິພາກັນໄປເອົາອັນໝູເນາະ ເອົາໄປສົມມື້ວານ ມື້ຊືນນີ້ພີ່ນ້ອງ. ໝູອັນໂຕບ່າວອ້ອຍຂາຍລູກຫັ້ນນະ ບໍ່ຮອດ 10 ມື້ໜຶ່ງ ເພິ່ນອັນຂຶ້ນແລ້ວຢາກສົມ ກໍເລີຍເອົາໄປສົມໄວຂະໜາດເນາະ. ສະແດງວ່າມົດລູກດີ ໝູສຸຂະພາບດີ. ເອົາໄປມື້ຊືນນີ້ເນາະ ເຂົາເຈົ້າສົມໃຫ້ມື້ວານ ມື້ນີ້ລົງໄປເອົາ. ບໍ່ຍາກພີ່ນ້ອງ ຍາກແຕ່ຕອນຫາມນີ້ແຫຼະ. ໄປກັນຈັກຄົນ ຫ້າຄົນ ນ້ອງທຳໄປນຳ ແລ້ວຂີ່ມອເຕີໄຊ ທີມງານເກົ່າພີ່ນ້ອງ ເດັກໆ. ນ້ອງທຳເພິ່ນນະມາຖືກມື້ຂະໜາດໃດ ບອກໄວ້ວ່າຊິບໍ່ເອົາເງິນໃຫ້ເດືອນນີ້ ເພິ່ນມາຖືກມື້ຂະໜາດເພິ່ນນະ. ມື້ໃດຊິໄດ້ເງິນນະແມ່ນມາໂລດ ແມ່ນບໍ່ຈ້ອຍ? ນ້ອງກໍໄດ້ບອກ ແມ່ນຢູ່ຈ້ອຍ? ຍິ້ມ ລູກຊາຍຂ້ອຍ. ໄປພີ່ນ້ອງ ໃກ້ຊິຮອດແລ້ວ ບໍ່ໄກປານໃດເນາະ ລຸ່ມເຮືອນລົງມາໜ້ອຍດຽວ ແຕ່ບໍ່ໄກປານໃດ. ທີມງານເກົ່າພີ່ນ້ອງ ຊິມອນ ບັນໄຊ ນ້ອງຄຳ ໄອ້ອ້ວນເນາະ. ໄປ ຂາມາຈັ່ງຊິມາແລກເງິນໃຫ້ເງິນເດືອນເດັກໆເວີຍ. ຂາເອົາກົງມາສົ່ງພຸ້ນແຫຼະພີ່ນ້ອງ. ເດືອນນີ້ຍັງບໍ່ທັນໃຫ້ເງິນເດືອນເດັກໆເດ້ ວ່າຊິບໍ່ໃຫ້ແລ້ວເດືອນນີ້ນະ ວ່າຊິໃຫ້ອັນຜູກສົງການພຸ້ນ ຈັ່ງຊິໃຫ້ທົບບາດດຽວຈັ່ງໄດ້ຫຼາຍ. ເອົາແບບນັ້ນບໍ່ ພອນໄຊ ຈ້ອຍ? ເອົາແບບນັ້ນບໍ່ຫຳ? ໄດ້ ສົງການຈຶ່ງມີເງິນໃຊ້. ເອົາແບບນັ້ນ ເອົາໃນແບບນັ້ນບໍ່? 2 ເດືອນຈຶ່ງເອົາບາດໜຶ່ງ ມັນຈຶ່ງໄດ້ຫຼາຍເດ້ ມັນບວກກັນເນາະ. ນີ້ພີ່ນ້ອງ ມີເງິນຫຼິ້ນນີ້ ບ່ອນບອຍມາເອົາກັນນີ້ລະ ໃກ້ໆເນາະ. ເອົາແບບນັ້ນບໍ່ຫຳ ພອນໄຊ? ໃຫ້ມີເງິນໃຊ້ກ່ອນ ຕອນນີ້ບໍ່ມີເງິນໃຊ້ກໍເລີຍເອົາກ່ອນ. ຮະ? ຕອນນີ້ບໍ່ມີ ເອົາແບບໃດ? ເອົາກ່ອນ ບໍ່? ຊິມອນ ພອນໄຊ ນ້ອງທຳ 2 ເດືອນຈະເອົາເງິນເທື່ອໜຶ່ງບໍ່ ຈ້ອຍ? 2 ເດືອນເອົາເທື່ອໜຶ່ງ ມັນກະໄກ ສົງການມັນຍັງໄດ້. ບໍ່ແລ້ວ ກະເບີກກ່ອນ ກະເບີກກ່ອນ ເດືອນນີ້ກໍໝາຍເຖິງເດືອນໜ້າ ເດືອນຕໍ່ໆໄປຫັ້ນເດ້. 2 ເດືອນຈຶ່ງເອົາເທື່ອໜຶ່ງ ມັນກໍໄດ້ຫຼາຍເນາະ ຈາກ 300 ກໍເປັນ 600 ຈາກ 400 ກໍເປັນ 800 ຫັ້ນນະ ກໍໄດ້ຫຼາຍ. ແຕ່ວ່າ ພອນໄຊວ່າແນວໃດ ພອນໄຊ? ເອົາເດືອນນີ້ ຮະ? ເອົາເດືອນນີ້ ເອົາເດືອນນີ້. ມອນເດ້? ເອົາເດືອນນີ້ ໂທລະສັບຕາຍ ໂທລະສັບຕາຍ. ມື້ນີ້ ສະຫຼຸບເອົາມື້ນີ້ພີ່ນ້ອງ ເອົາມື້ນີ້ກໍມື້ນີ້ຊະ. ບໍ່ໃຫ້ອ້າຍເກັບໃຫ້ໄວ້ໃຫ້ບໍ່? ເຈົ້າວ່າ 3 ເດືອນ 4 ເດືອນໄດ້ເງິນຊື້ໝູລ້ຽງບໍ່ຈັກ. ເອົາມື້ນີ້ພຸ້ນເນາະພີ່ນ້ອງ. ໄປ ໄປເອົາໝູເນາະບັດນີ້ ວ່າຢອກເດັກໆ ມັນຮ້າຍກັນ. ໄປເລີຍ ຖ່າຍເລັວ. ມາເອົາໝູພີ່ນ້ອງ ດຽວຊິເອົາກົງໃສ່ເມືອເນາະ ຕົ້ມແລ້ວເນາະ. ໝູໂຕບໍ່ໃຫຍ່ປານໃດດອກ ເບົາໆ ໝູບໍ່ໜັກດອກ ຄົນໜັກ. ຊິຕ້ອງໄປເອົາບໍ່? ໄປສອບຄືເກົ່າແລ້ວລະເນາະ. ບໍ່ເຂົ້າມາຊ້ຳ ຕິດຜູ້ບ່າວແລ້ວ. ເຂົ້າມາກໍບໍ່ໄດ້ມາ. ໄວ້ ຕ້ອງໃຊ້ແຮງຕະຫຼອດເລີຍ. ຂັ້ນຕອນຕໍ່ໄປຍໍບາດນີ້. ຍໍກໍເປັນຕັນ. ນີ້ເນາະ ນີ້ເນາະ ເວັງໄປພຸ້ນເນາະ ເວັງແລ້ວບໍ່? ເວັງ ເວັງ ເວັງທາງນັ້ນນີ້ນຳເນາະ. ເອົາຫົວກົ້ນທາງນັ້ນ ບໍ່ຍົກທາງນັ້ນ ຍົກໄປທາງນັ້ນ. ບໍ່ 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 ຫຼັງ ບໍ່ ພໍດີໂລດ ພໍດີໂລດບໍ່ນີ້ ພໍດີໂລດ. ໄປ ໄປ ໜຶ່ງ ສອງ ສາມ ບໍ່ສູງບໍ່ພໍ່ ສູງ ບໍ່ສູງ ເອົາ ເອົາ. ຮຽບຮ້ອຍພີ່ນ້ອງ ເຫັນບໍ່ລະ ຫົວບໍ່ໄດ້ຫັນອັນຊ້ຳເນາະ ຂີ່ໄປຫັນກົງຊ້ຳ. ໂອ້ ໝູນະຍັງ ໝູນະຍັງນົມບໍ່ທັນແປ້ງ ນົມຍັງບໍ່ອ່ອນອັນນັ້ນຊ້ຳ ມັນຂຶ້ນໄວຂະໜາດ. ໄປ ເມືອລູກ ໄປ ເມືອຈ່າຍເງິນເຂົາ ຄ່າສົມໝູພີ່ນ້ອງ 1,000 ເຮງໆ ລວຍໆ ມາຍິ່ງຄັກປານຫຍັງ ເນາະ. ມື້ທີສອງ ພໍ່ເຖົ້າ ມື້ເຮົາລົງມານະ. ເຈົ້າບໍ່ເຈີມັນເປັນມື້ທີສາມແລ້ວ. ແມ່ນບໍ່? ເຮົາລະວ່າມື້ທີສອງ ເຫັນມັນຂຶ້ນມື້ທີສອງ ຈົນວ່ານີ້ມັນຍາມຊົ່ວໆ ມັນເປັນມື້ທີສາມແລ້ວ ເຂົ້າໄປຈົນຫູຕັ້ງ ມື້ເຊົ້າມັນກໍນິ່ງຄັກປານຫຍັງບາດນີ້. ປົກກະຕິນະ ສົມມື້ທີສາມທີສີ່ ໂອ້ຍ ມື້ທີສາມສົມມັນບໍ່ຢາກມີ. ເຂົາບອກວ່າໃຫ້ສົມມື້ທີສາມທີສີ່ທີຫ້າ ລົງແລ້ວ ແມ່ເກົ່າ ແມ່ໃໝ່ນີ້ນະ. ຖ້າແມ່ໃໝ່ນະ ມັນຊິຂຶ້ນເທິງແລ້ວເນາະ. ເອີ ເທິງ ແບບຄືແມ່ໃໝ່ ແມ່ເກົ່າເລີຍວະ. ອັນນີ້ທັນບໍ່ທັນແລ້ວກໍແລ້ວ. ອັນນີ້ກໍຍັງ 10 ມື້ນີ້ມັນຂຶ້ນນະ. ໄວແຮງ ເຮົາບໍ່ເຄີຍວ່າເຫັນໝູໂຕໃດໄວ ມີໝູໂຕນີ້ລະໄວສຸດ. ປົກກະຕິ 10 ກວ່າມື້ ເກືອບ 20 ລຳໂຕແຮງນົມບໍ່ຊີດຊ້ຳ ສາມມື້ສີ່ມື້ສົມເສີ ນົມຍັງບໍ່ທັນຊີດ. ນົມບໍ່ຊີດກໍບໍ່ເປັນຫຍັງຕິເນາະ. ເປັນຫຍັງ ໄດ້ສາມມື້ກໍຍັງສົມເລີຍ. ເອີ ທຳໃຫ້ດີຂຶ້ນນະ. ລູກໃຜເປັນ ລູກເຂົາຊີມເຂົາເດ້. ເຂົາທຳ ໃຜນະວ່າວັນນີ້ລູກເຄິ່ງ ລູກເຄິ່ງ ລູກເຄິ່ງຜູ້ໄທກັບຜູ້ລາວ. ໄປພີ່ນ້ອງ ເມືອບັດນີ້ເນາະ ໝູເມືອໄວ້ບັດນີ້. ຂອບໃຈຫຼາຍໆ ອາທິດເດີບັດນີ້ ແມ່ເກົ່າບໍ່ຍາກດອກ ແມ່ເກົ່າເອົາບໍ່ພາດ ບໍ່ພາດດອກ ເພາະວ່າມາຊົມແຕ່ເທື່ອກໍບໍ່ໄດ້ພາດເນາະ. ມາຕອນນີ້ແຫຼະ ມາໃຫ້ພໍ່ເຖົ້າລາວປົວໃຫ້ເຊົາ ໄດ້ລູກເກົ້າໂຕ ໄດ້ແປັບດຽວ ໄດ້ລູກເກົ້າໂຕ. ບໍ່ຈ່ອຍເນາະ. ເອີ ມາບໍ່ຈ່ອຍຊ້ຳ ແລ້ວກະສົມໃໝ່ 10 ມື້ ມາໃຫ້ພໍ່ເຖົ້ານະ ພີ່ນ້ອງ ລາວສົມໃຫ້ ລາວປົວໃຫ້ຈົນເຊົາເລີຍ. ແມ່ແທ້ກໍຍັງຊິໄປໃຫ້ເພິ່ນປົວໃຫ້. ໄປ ເມືອນຳກັນ. ດຸດຂາເດີ ເບິ່ງນີ້ ບັກໃຫຍ່ພີ່ນ້ອງ. ເອົາໝູເມືອກ່ອນບັດນີ້ເນາະ. ໂພນໆ ເມືອ ສົມແລ້ວເລີຍ. ຢືນຫຼັກຕົວນີ້ຄັບ ຢືນຫຼັກໄວ້. ໄປ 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 ຍົກຂຶ້ນບັດ. ເຮືອນແລ້ວພີ່ນ້ອງນີ້ ນາງພາລວຍ ນາງມາລວຍ ຮອດເຮືອນແລ້ວ. ເຮັງໆ ລູກ ເຮັງໆ ເດີ ໃຫ້ໄດ້ລູກຫຼາຍໆ ພາພໍ່ມີເງິນມີຄຳເດີ ເຮັງໆ ຢູ່ນຳພໍ່. ນາງນີ້ນະມານໄດ້ຊິຮອດ 2 ເດືອນແລ້ວພີ່ນ້ອງ ຮອດວັນທີ 15 ນີ້ 2 ເດືອນເນາະ. ແລ້ວກໍໝູເຮົາກໍເອົາມາສົມໃໝ່ຢູ່ພຸ້ນອີກຄອກໜຶ່ງ ໝູແມ່ພັນບອຍມີສາມແມ່ພີ່ນ້ອງ. ອັນນີ້ກໍຫາກະສົມໃໝ່ມື້ຊືນ ມາເອົາເມືອບັດນີ້ ເອົາກົງໄປສົ່ງເຂົາເຈົ້າບັດນີ້ເນາະ. ໄດ້ເວລາແບ່ງເງິນໃຫ້ເດັກໆແລ້ວພີ່ນ້ອງເນາະ. ເງິນເດືອນອອກຕັ້ງແຕ່ວັນທີ 26 ພຸ້ນແຫຼະພີ່ນ້ອງ ແຕ່ວ່າຍັງບໍ່ທັນໃຫ້ເດັກໆເນາະ. ໃຫ້ໄວກໍດຽວເບິດໄວ ວ່າຊິຖ້າໃຫ້ມື້ສົງການພຸ້ນແຫຼະ. ແຕ່ວ່າມີຊິມອນພີ່ນ້ອງ ໂທລະສັບເຊັດພຸ້ນວ່າ ຊິເອົາເງິນໄປແປງພໍດີເລີຍ. ເອົາແບບນີ້ເປັນຫຍັງ ເດັກໆ 2 ເດືອນຈະເອົາເທື່ອໜຶ່ງບໍ່ ມັນຈັ່ງໄດ້ຫຼາຍ. ມັນຖ້າບໍ່ໄດ້ແລ້ວ. ເປັນຫຍັງ? ເງິນບໍ່ມີໃຊ້. ດຽວນີ້ນະຮູ້ຈັກໃຊ້ເງິນບໍ່? ດຽວນີ້ເຂົາໃຫຍ່ແລ້ວພີ່ນ້ອງ ເຂົາຮູ້ຈັກໃຊ້ເງິນເດ້. ແຕ່ກີ້ນະມີແຕ່ໃຫ້ແມ່ເກັບເບິດເນາະ. ນີ້ແລກມາລຽບຮ້ອຍເນາະ ໃຫ້ຊີມອນເດືອນນີ້. ຂອບໃຈເດີ. ເອົາໄວ້ໃຊ້. ນ້ອງເມຍນີ້ເອົາ 100 ພໍເນາະ. ນ້ອງເມຍອີກ ເອົາ ຂອບໃຈເດີ. ເອົາໄວ້ຊື້ຄຣີມທາໜ້າ. ອັນນີ້ຂອງລູກຊາຍຂ້ອຍພີ່ນ້ອງ ເອົາ 100 ພໍ. ເບິ່ງສາຍຕາ ເຈົ້າຢາກໄດ້ເທົ່າໃດ? ເອົາຊະ ເອົາສ່ຳກັນ 300. ຂອບໃຈເດີ. ເອົາໄວ້ເກັບໄວ້ແຕ່ງເມຍ. 300. ເອົາ ພອນໄຊ ຂອບໃຈເດີ. ເອົາ 100 ດຽວພໍ. ສະຫຼຸບພອນໄຊໃຫ້ 100 ພີ່ນ້ອງ. ໂອເຄບໍ່? ໂອເຄບໍ່? ເອົາອີກ 100 ພໍເນາະ. 200 ແລ້ວ. 200 ແລ້ວ. ບໍ່ພໍແປງໜ້າກໍໄດ້. ຍັງບໍ່ພໍເລີຍ. ຊິເອົາໄປຫຍັງ? ຖ້າສົງການຈະເອົາອີກ ເປັນຫຍັງຈ້ະ? ໄວ້ຫຼິ້ນສົງການ. ເອົາຊະ ເອົາ 300 ພີ່ນ້ອງເນາະ. ເດືອນມື້ກີ້ນີ້ເນາະ ເດືອນກ່ອນນະ ບອຍໃຫ້ຜູ້ລະ 200 ພີ່ນ້ອງ. ບໍ່ໄດ້ເງິນເດືອນ ເດືອນກີ້ນີ້ບໍ່ໄດ້ມີເວລາຖ່າຍຄລິບນະ. ແຕ່ວ່າເດືອນນີ້ໃຫ້ເພີ່ມພີ່ນ້ອງ 300 ເນາະ. ຄັນໄດ້ຫຼາຍກໍຊິໃຫ້ເພີ່ມອີກພີ່ນ້ອງ. ໃຄແດ່ແຕ່ໄດ້ຊີມອນ ພອນໄຊ ນ້ອງເມຍນີ້ລະພີ່ນ້ອງ ຊ່ອຍເນາະ ຊ່ອຍວຽກ. ຊີມອນ ພອນໄຊນີ້ແຫຼະ ຍາມຂົນໝູຫາໝູກະ ດຽວຖ້າອ້າຍຂາຍໝູຊິເອົາໃຫ້ອີກເງິນເຮັງ ເດືອນ 5 ເນາະ. ດຽວລໍລຸ້ນພີ່ນ້ອງ ຕອນນີ້ລາຄາໝູນະ ໂລ 90 ບາດເນາະ. ຄັນບອຍໄດ້ຂາຍອັນລາຄານີ້ນະ ດຽວຊິແບ່ງໃຫ້ອີກ ໃຫ້ແບ່ງກັນໃຊ້ເນາະ ຫຼືວ່າເງິນເດືອນອອກອີກເດືອນໜ້າພີ່ນ້ອງເນາະ. ພໍດີໄດ້ເງິນອັນຫຼິ້ນສົງການພໍດີເນາະ. ໃຊ້ໄດ້ຜູ້ລະຈັກຮ້ອຍ? ນີ້ພໍດີແຫຼະ ເມືອໃຊ້ບັດນີ້. ນ້ອງເມຍນີ້ຄືຊິຊື້ຄຣີມທາໜ້ານະ ເບິ່ງຊົງເລີຍໜ້າຂາວຂຶ້ນຂາວຂຶ້ນນຳມື້. ນ້ອງທຳນີ້ເພິ່ນບໍ່ໄດ້ໃຊ້ຫຍັງພີ່ນ້ອງ ຍັງນ້ອຍ ເກັບເງິນໄວ້ແຕ່ງເມຍຢ່າງດຽວ. ຊື້ຂະໜົມເພິ່ນວ່າ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິໄດ້ຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ຂອບໃຈ FC ຜູ້ສູ່ທຸກຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບອຍແດ່ເດີພີ່ນ້ອງເນາະ. ເດືອນນີ້ໃຫ້ໄດ້ເງິນຫຼາຍໆເນາະ ຈະຊິໄດ້ແບ່ງກັນຫຼາຍຂຶ້ນ. ໄປແລ້ວ ສະບາຍດີ. ແຍກຍ້າຍກັນເມືອຫາກິນເຂົ້າກິນນ້ຳພີ່ນ້ອງບັດນີ້ເນາະ.